ກັບດັກທຳງານແລ້ວພີ່ນ້ອງເອີຍ ດີໃຈ ດີໃຈ ມາແລ້ວ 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 ໂອ້ ມານສອງແລ້ວ ຍັງບໍ່ທັນໄດ້ຕາຍເລີຍ ໂຕເປັນໆເລີຍພີ່ນ້ອງເອີຍ. ຍັງໂຕເປັນໆເລີຍພີ່ນ້ອງເອີຍ. ບໍ່ FC ຫຼາຍຄົນຢູ່ໄດ໋ ຢາກມາ ໂດຍ ແຕ່ວ່າເຂົາຢ້ານນ້ຳ. ບາງຄົນບໍ່ໄດ້ຢ້ານດອກ ສາວປູຢ້ານນ້ຳ. ບາງຄົນຢ້ານນ້ຳກໍເຮັດບໍ່ເປັນຄືກັນ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນສວຍໆ. ມື້ນີ້ຫາຢູ່ຫາກິນຄືເກົ່າພີ່ນ້ອງເອີຍ ຊິລົງໄຕ່ ໃສ່ເບັດໃສ່ມອງຄືເກົ່າຄືເດີມນີ້ແຫຼະ ວ່າຊິໄປທາງບົກ ຂຶ້ນໄປຍິງໝູ່ປາ ມັນໄກພີ່ນ້ອງເອີຍ. ອັນຊ່ອງມານະບໍ່ມີທີມງານ ມື້ນີ້ຈະໄປຢາມແຮວກ່ອນ. ຊຸດກ່ອນອ້າຍຮຽງໄປຢາມ ບໍ່ທັນໄດ້ກິນຊ້ຳ. ເອົ້າ ບໍ່ພາຄົນເລີຍເຊາະນຳ. ສະບາຍດີພໍ່ແມ່ພີ່ນ້ອງ ເຂົ້າປ່ານຳກັນ. ເຮືອຢູ່ທາງບົກພີ່ນ້ອງ ນ້ຳຂຶ້ນຫຼາຍພໍສົມຄວນຢູ່ ນ້ຳຖ້ວມເບິດ ນ້ຳເຕັມ. ຄືເຮົາບໍ່ໄດ້ລົງມາເລີຍ ມັນຄາວຽກຢູ່ບ້ານຄົນຕາຍ. ມື້ນີ້ເອົາເຮືອລົງກ່ອນ. One, two, three, four, five. ຈະເລີນພອນໂຍມ. ສະບາຍດີ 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 ສະບາຍດີ. ໂອ້ ເບິ່ງຄລິບຢູ່ເດ້. ມ່ວນບໍ່ ໄປທ່ຽວລາວໃຕ້? ໂອ້ ມ່ວນເດີ. ໂອ້ ຕິດຕາມເບິ່ງຕະຫຼອດ. ມ່ວນ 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 ມ່ວນ. ໂອ້ ທາງພຸ້ນປາຫຼາຍເນາະ ເຂົາໄດ້ຫຼາຍອີ່ຫຼີ. ເປັນໂຕນ. ແມ່ນ. ປາຊ່ຳເຮົາໄດ້ນີ້ ໂອ້ຍ ປາກິນແລ້ງເຂົາ. ເບິ່ງຄລິບອ້າຍໄປກັບອາຈານເປົາ ອາຈານເປົາ ອາຈານເປົາ ອາຈານເປົາຜູ້ສາວພະລັງງາມເນາະ. ໄດ້ລົງໄປຫາ ມາແຕ່ ໄປຫາຊາວໂປ້ບໍ່? ວ່າຊິໄປຫາ ເພາະເຮົາບໍ່ລົງນຳສະໂຕ ເພາະເຮົາຊິຊື້ເຂົ້າຊື້ຫັ້ນຊື້ນີ້ເດ້ລົງໄປ. ແມ່ນ ເຄື່ອງມັນຫຼາຍ. ເອົາໝົດແລ້ວ ເບິ່ງຊົງ ຄັນບໍ່ໝົດກໍເລີຍໄປຊື້ລົງໄປ. ສະແດງວ່າຊິລົງມື້ນີ້ເຈົ້າ? ເຂົ້າມານີ້ກໍຊິນັ້ນ. ເຂົ້າມາແລ້ວກໍຊິລົງໄປ. ໄປ ບັດນີ້ເຮົາໄປກ່ອນ. ໂອເຄ ຢູ່ດີສະບາຍ. ເປັນໄດ້ຟັງ. ນ້ຳແຮງຂະໜາດ ພີ່ນ້ອງເອີຍ ຕຸ້ມຕ່ຳ ຕຸ້ມຕ່ຳຢູ່. ວ່າລົມອີ່ຫຼີພີ່ນ້ອງເອີຍ. ຊ່ວງໜ້າຝົນຫາກິນຍາກ ລົມທຸກມື້ທຸກມື້ ບາງມື້ກໍຝົນຕົກບໍ່ຢຸດບໍ່ເຊົາ. ສະບາຍດີບ່າວທອງຈັນ. ສະບາຍດີ. ມາຮອດຈັກຊົ່ວໂມງແລ້ວ? ໂອ້ ມາແຕ່ດົນແລ້ວ. ໂອ້ ພີ່ນ້ອງ. ປາສູດໂຕໂລປາຍ. ມັນຄືເຈົ້າຂອງເນາະ. ຄັກແລ້ວເນາະ. ມັງໄຫ້ເນາະ. ມັງໄຫ້. ບໍ່ທັນສຸກພີ້. ສຸກແລ້ວ. ເສົາ ວັນທິດມື້ນີ້. ໂອ້ ຂອງແທ້ ຂອງແທ້. ຜູ້ມັກກິນກັບເຂົ້າເດ້ສາວປູເອີຍ. ຮຽບຮ້ອຍບໍ່? ໂອ້ ເຂົ້າກໍພໍໄດ້ກິນຢູ່. ເຂົ້າບໍ່ຈັກ. ໄດ້ໃຫ້ຕອນເກາະບໍ່? ພໍລະບໍ່ 10 ໂຕນີ້? ພາສາຍັງບໍ່ທັນຮອດເກົ້າໂຕ. ໂອ້ 10 ໂຕ. ຢູ່ນີ້ບໍ່? ຢູ່ນີ້ບັກຫຼາຍໆ. ເບິ່ງ ເບິ່ງ ຂໍອະນຸຍາດເດີ. ເອົາໂລດ. ໂອ້ ໂອ້ ຫຼາຍແທ້ ໃຫຍ່ເນາະ. ລວມໆນີ້ໄດ້ຈັກມື້ແລ້ວ? ສອງມື້. ສອງມື້. ວານນີ້ໄດ້ໜ້ອຍດຽວ. ສອງມື້. ໂຕນີ້ 3 ໂລແລ້ວເນາະ. ຫາກໍເຫັນປາສູດໃຫຍ່ນີ້. ແມ່ນ ຄັ້ງແລກໃນຊີວິດເລີຍ. ໄດ້ຫ້ວຍໄດ້ນີ້ ໄດ້ຫ້ວຍນີ້ສອງໂຕ. ຄິດວ່າມາຢາມແຫ້ວ ບໍ່ແມ່ນວ່າໄອ້ແຫ້ວ. ໄປ ໄປຈັກໜ້ອຍ. ອໍ ຢາມແຫ້ວເນາະ. ສອງສາມໂຕນີ້ໃຫຍ່. ສະບາຍດີນ້ອງສາວຄົນງາມ. ໂດຍ ສະບາຍດີ. ຫຼັກໆຊ່ວງນີ້ກິນແຕ່ປາກົດເນາະ. ແມ່ນ. ບໍ່ແມ່ນປາກົດ ປາສູດ. ປາສູດ. ບໍ່ເຫັນແມ່ ອັນນ່າ ສາວປູວ່າໃຜຢາກກິນປາກົດມາຫາເດີ. ກໍມາຫາໄດ້. ເບິ່ງຢູ່ມື້ນັ້ນໄດ້ປາກົດໂຕບັກໃຫຍ່ ໂຕລະໂລປາຍເນາະ. ແມ່ນ ເພາະວ່າອັນປາກົດອັນຊ່ວງນ້ຳຂຸ່ນແນວນີ້ ເຮົາໃສ່ເບັດມັນກໍຊິຖືກ ໃສ່ພຽກມັນກໍຊິຖືກໄດ໋. FC ຜູ້ໃດຊິຢາກມາກິນມາໄດ້ເດີ. ແມ່ນ ຫຼາຍຄົນຢາກມາ. ມື້ນີ້ໄປຕຶກປາສູດອີກເດ້. ພາທີມງານ FC ຕາມມາຈາກຊ່ອງມາຕຶກເບັດ ເພິ່ນໄດ້ປາໂຕບັກໃຫຍ່ ໂຕບັກໃຫຍ່ເດ້. ແມ່ນ. ບໍ່ FC ຫຼາຍຄົນຢູ່ໄດ໋ຢາກມາ. ໂດຍ ແຕ່ວ່າເຂົາຢ້ານນ້ຳ. ບາງຄົນ ບໍ່ໄດ້ຢ້ານດອກ ສາວປູຢ້ານນ້ຳ. ບາງຄົນຢ້ານນ້ຳກໍເຮັດບໍ່ເປັນຄືກັນເດ້. ແມ່ນ. ນ້ຳນີ້ຍອມຮັບວ່າ ໂອ້ ມີແຕ່ FC ມາຫາ ບໍ່ມີຜູ້ມັກນ້ອງປູແດ່ບໍ່? ບໍ່ຕ້ອງຫ່ວງເລື່ອງຜູ້ບ່າວ ຫາເງິນໄປກ່ອນ. ໂອ້ຍ ຫ່ວງຢູ່ ໃສ່ຄຳ 4-5 ບາດກ່ອນ ຊື້ຄຳມາໃສ່ກ່ອນ ຈັ່ງຫາຜູ້ບ່າວ. ມາແຕ່ໃສ ບໍ່ມີຄຳດອກ. ບໍ່ຍາກ ຍອດວິວໄປເຮັດໂລດ ຖ່າຍ ບໍ່ ອ້າຍແນະນຳຖ່າຍຄລິບມື້ລະສອງຄລິບສາມຄລິບກໍໄດ້ ເອົາລົງ. ອໍ 2-3 ປີໂຮມໄວ້ເງິນລ້ຽນກໍໄດ້ 2-3 ບາດ. ຊ່ວງນີ້ບໍ່ໄດ້ໄປໃສ ມີແຕ່ໄປຕຶກເບັດກັບສາຍມອງນີ້ລະ ເພາະວ່າມັນຝົນຕົກ ໄປໃສບໍ່ໄດ້. ອ້າຍກໍຫຼາຍມື້ແລ້ວບໍ່ໄດ້ລົງມາ ໂດຍ ວ່າຊິລົງໄປຫາຊຸມເຈົ້າ ຢ້ານລົມຄືກັນ ຢ້ານຕາຍ. ມື້ນີ້ກໍສອງເທື່ອໄດ້ຈັກດັບ. ເຫັນວ່າງາມກໍຢ້ານຕາຍຄືກັນໄດ໋. ໂອ້ ຄົນຂີ້ລ້າຍນີ້ບໍ່ຢາກຕາຍ. ເວົ້າປານໄອ້ຮຽງຫັ້ນບໍ່ຢ້ານຕາຍດອກ. ມື້ນີ້ສອງສາມເທື່ອໄດ້ຈັກຕາຍ. ວ່າແປ້ງໄດ້ຈັ່ງໃດ? ຄ່ອຍໄປແນວນັ້ນແຫຼະ ກັບນ້ຳນີ້ ມັນບໍ່ທົນທານເດ້. ເອົາໂທລະສັບໃສ່ເອົາ. ແມ່ນ ຊ່ວງໜ້າຝົນກໍແບບນີ້ແຫຼະ ຖ່າຍຄລິບຍາກ. ນີ້ທີມງານເຂົາເຈົ້າກຳລັງວາງເບັດ. ກ້ອງກໍຊິເພແລ້ວ ກ້ອງເພແລ້ວ ເອົາໂທລະສັບຖ່າຍເອົາ. ໂອ້ ໂດຍ ໂດຍ. ທ້ອງ ພາຍ ພາຍ ພາຍ. ພໍດີມາຮອດແລ້ວພີ່ນ້ອງເອີຍ ຕອນຂີ່ເຮືອ ປໍ ລົມແຮງຂະໜາດເລີຍ. ແຕ່ວ່ານີ້ຈັກສອງສາມເທື່ອດັບ ຈັກເກົ່ານີ້ພີ່ນ້ອງ. ນີ້ທີມງານນ້ອງສາວໂປເຂົາເຈົ້າໃສ່ເບັດ ຫຼືວ່າມາຕຶກເບັດ ເວົ້າງ່າຍຊະ. ນີ້ແຫຼະພີ່ນ້ອງເອີຍ ບ່ອນພັກເຮົາມື້ນີ້. ນີ້ 2 ປີຫຼັງ ບ່າວເລາະໄດ້ຟານໂຕໜຶ່ງ. ມາແຕ່ລະປີນີ້ບໍ່ພາດແນ່ນອນພີ່ນ້ອງ ໄດ້ກິນກະຮອກ. ສະບາຍແລ້ວ. ເລີ່ມກ່ອນແລ້ວ ມັນ ແລ້ວທາງມາຕົກເບືອນອາກາດ. ດູຊອງເລີຍ ຢ່າໄທນະ ດູຊອງເລີຍນະ ແຕ່ຄິດຊີວິດເລີຍ ຢ່າ ເພາະຕົວນີ້ດີ ໄດ້ຊະນະຄົນພາຍ ໄດ້ຊະນະພາຍ. ມຸງໄພບັບລຽບຮ້ອຍແລ້ວພີ່ນ້ອງເອີຍ. ຈັກໜ້ອຍໃຫ້ບ່າວພາງໄປໃສ່ມອງ ມອງເອົາແຕ່ສອງດ່າງພີ່ນ້ອງເອີຍ ເອົາບໍ່ຫຼາຍ. ສ່ວນທີມງານໄປຫາປາເມືອແລ້ວ. ຕອນນີ້ເນາະ ກຸ້ງປະມານເບິ່ງໂລ 2000 ມັນເບິດລ້ານ 2500 ເນາະ. ກຽມບ່ອນນອນລຽບຮ້ອຍແລ້ວພີ່ນ້ອງເອີຍ ແລ້ວກະແປງເຄື່ອງຫຼິ້ນໂອເຄຢູ່ ປະມານ 90 ເປີເຊັນ. ບັກໄຮພີ່ນ້ອງ ບັກໄຮ ຂາດບໍ່ໄດ້ກໍຄືນົກເປົາແຫຼະພີ່ນ້ອງເອີຍນີ້. ຕອນແລງໆ ນີ້ ຕິດກັບເຮືອໂລດພີ່ນ້ອງເອີຍ. ຢາກກິນປາ ຢາກກິນປູ ບ້ານເຮົາສະບາຍພີ່ນ້ອງ ບໍ່ໄດ້ຍາກເລື່ອງຂຶ້ນພູ ຂຶ້ນໄປຫາກິນ. ຖ້າວ່າເຮົານອນແຄມນ້ຳ ມື້ນີ້ເຮົາຊິໄປໃສ່ມອງກ່ອນ ໃສ່ມອງພໍໄດ້ປີ້ງ. ມາລອບນີ້ເອົາມອງສອງດ່າງ ແລ້ວກໍເອົາເບັດໃຫຍ່ເບັດນ້ອຍ ເອົາແຕ່ເບັດພີ່ນ້ອງເອີຍ. ນ້ຳຂຸ່ນຄັກຂະໜາດ. ຈຸດເຮົາຢູ່ນີ້ຄືປາກຫ້ວຍພີ່ນ້ອງ ປາກຫ້ວຍ ປະມານ 300 ແມັດ. ມັນເປັນກາງນ້ຳເລີຍ ກາງນ້ຳໃຫຍ່ ລົມແຮງ. ຈັກເຮືອກໍຈັກເຮືອເກົ່າພີ່ນ້ອງເອີຍ ບໍ່ມີເງິນຊື້ໃໝ່ແລ້ວ. ນ້ຳຂຶ້ນອີ່ຫຼີ. ພໍແລ້ວ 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 ບໍ່ຕິກກໍໄດ້ ໃສ່ແຖວປາກຫ້ວຍນີ້ແຫຼະ ບໍ່ໄດ້ໃສ່ກາງນ້ຳ ບໍ່ໄຫວກັບລົມ. ດຽວໃສ່ມອງປະກ່ອນ ຂຶ້ນໄປຈັກໜ້ອຍກໍຢາມແຫ້ວອີກ. ປະໃຫ້ບ່າວພາງໃສ່ ສ່ວນເຮົາເປັນສີຝາຍ. ບໍ່ເປັນຫຍັງເນາະ ເອົາລົມບໍ່ແຮງເນາະ. ໄກໝູ່. ບໍ່ຮອດຫ້າເທື່ອໄດ້ໃສ່ ໝຸ່ນອຸ້ຍປຸ້ຍເລີຍໝອງ. ມາແຕ່ໃສ່ມອງພີ່ນ້ອງເອີຍ ພໍດີຫຼັງຈາກເຮົາໃສ່ມອງແລ້ວ ກະຊິອອກໄປຢາມແຫ້ວພີ່ນ້ອງເອີຍ. ຕັ້ງແຕ່ເຮັດນີ້ ນາຍພານເດືອນຍັງບໍ່ໄດ້ໄປຈັກເທື່ອ ມີແຕ່ບ່າວພາງ ແລະກະອ້າຍຮຽງ. ມື້ນີ້ຊິອອກໄປຄົນດຽວ. ມື້ນີ້ກະເຮົາຊິແບ່ງທີມງານອີກພີ່ນ້ອງເອີຍ ຊວນບ່າວພາງກະໄປທາງນ້ຳຕົກ ແລະຊວນອ້າຍຮຽງນັ່ງຍິງກະຮອກ ກິນໝາກໄຮ. ຕອນນີ້ເຮົາກະກຽມເຄື່ອງຢ້ານຝົນ ຝົນນີ້ຕົກທຸກມື້ພີ່ນ້ອງຢູ່ບ້ານ. ພໍດີເຮົາປັ່ນກິນເຂົ້າກິນນ້ຳ ຊິອອກໄປກ່ອນ. ໄປທາງໃດເຈົ້າ? ສະບາຍດີ. ໝັ້ນໃຈຈັກເປີເຊັນ? ໝັ້ນໃຈ 70. ເຫັນແຕ່ຮອຍເນາະ ຊຸມເຈົ້າເນາະ. ໂດຍ. ເຮົານີ້ນະ ຢາກພໍ້ຮອຍນຳເລີຍຊ່ວງນີ້. ໂດຍ. ຄັນເຈົ້າເຫັນໝູປ່າກິນໜໍ່ໄມ້ ເຈົ້ານຳເລີຍ. ເຈົ້ານຳໄລຍະປະມານ 100 ແມັດ ຖ້າວ່າບໍ່ທັນ ເຮົາຕ້ອງລັດອີກ. ໂດຍ. ລັດໜ້າມັນອີກ. ໂດຍ. ຂຶ້ນໄປປະມານ 500 ແມັດພີ່ນ້ອງ ພໍ້ຮອຍພານຍັງໃໝ່ ເພາະວ່າຕອນເຊົ້າກໍຝົນຕົກ. ມື້ນັ້ນບໍ່ທັນໄດ້ຍິງ ເສຍດາຍ ແຕ່ວ່າມື້ນີ້ນີ້ ເຮົາຊິເລາະກັບຈັກໜ້ອຍອີກພີ່ນ້ອງເອີຍ ໄປຢາມແຫ້ວກ່ອນ. ຍັງໃໝ່ພີ່ນ້ອງ ໂອ້ຍ ຢາກລອງເບິ່ງນີ້ ຈັກບາດຊອຍຈຸເດ້. ນີ້ ກັບໄປກັບມາພີ່ນ້ອງ ສັງເກດເບິ່ງຟານກິນໜໍ່ໄມ້. ໂອ້ ພີ່ນ້ອງ ໂຕນີ້ນະລູກມັນນີ້ ຍັງນ້ອຍ ໂຕນີ້ນະໂຕແມ່. ສັງເກດເບິ່ງຟານແມ່ລູກອ່ອນພີ່ນ້ອງ ລູກຍັງນ້ອຍກັບໂຕແມ່. ດຽວຈັກໜ້ອຍເຮົາຈຽກເອົາ ຈຽກເອົາ ຫຼືວ່າຕໍ່ເອົາພີ່ນ້ອງ ເພາະວ່າມີຜູ້ໃຫຍ່ໃຈບຸນເພິ່ນຝາກມາແລ້ວ ໂຕຈຽກຟານ ມີແຕ່ຂຶ້ນໄປຢາມແຫ້ວກ່ອນ ຕອນແລງໆຈັກໜ້ອຍຈຽກເອົາ. ຍັງໃໝ່ອີ່ຫຼີ ໂອ້ ທຸກຄົນເອີຍ ຍັງໃໝ່. ຟານກິນໜໍ່ໄມ້ພີ່ນ້ອງເອີຍ ມີແຕ່ຂຶ້ນທາງນີ້ແຫຼະ ຂຶ້ນແລ້ວກໍຄ່ອຍເບິ່ງ ຍ່າງປະມານ 10 ແມັດແລ້ວກໍຢູ່ ໄປຕໍ່ 10 ແມັດແລ້ວກໍຢູ່ ແລ້ວກໍເຮົາສັງເກດເບິ່ງຟານພີ່ນ້ອງ ຍັງໃໝ່ ມັນກິນໜໍ່ໄມ້. ໂອ້ຍ ຢາກໄດ້ເດ້. ພາເຮົາຊິໄປຢາມແຫ້ວແດ່ ຄັນບໍ່ນີ້ມີແຕ່ຕໍ່ເອົາເລີຍ ກັບມາຈັກໜ້ອຍນີ້ຕໍ່ແນ່ນອນ. ດີມາຮອດແຫ້ວພີ່ນ້ອງເອີຍ ມາແລ້ວ ເຫັນການ ບໍ່ແມ່ນເຫັນໂຕອົມພີ່ນ້ອງ ໜ້າຈະປະມານ 3 ໂລນີ້ແຫຼະ. ນີ້ພີ່ນ້ອງເອີຍ ເຫັນໂຕການນີ້. ກັບດັກທຳງານແລ້ວ ໝຸນອຸຍປຸຍເລີຍເບິ່ງນະ. ຫວັງແລ້ວຢູ່ນີ້ໝານ. ມາແລ້ວພີ່ນ້ອງເອີຍ ໄດ້ເຫັນແລ້ວ ມີແຕ່ເຮົາເລາະໄປເບິ່ງກ່ອນ ດຽວເລາະກັບຈັກໜ້ອຍຈັ່ງເອົາ ເພາະວ່າສັດມັນນ້ອຍ ສັດນ້ອຍເອົາຕຳຫຼັງກໍໄດ້ ຖ້າວ່າສັດໃຫຍ່ນີ້ຈັດການເລີຍພີ່ນ້ອງເອີຍ. ກັບດັກມາແລ້ວ ມານເຫັນ ຢາມຕໍ່ກ່ອນ. ນ້ອງເອີຍ ຟານ ໂຕຟານ ໂຕແດງແລ້ວ ມານສັດໃຫຍ່ແລ້ວທຸກຄົນເອີຍ ມີແຕ່ໂທຫາທີມງານກ່ອນ. ມາແລ້ວພີ່ນ້ອງເອີຍ ມາໂຕຟານແລ້ວ. ຍັງບໍ່ຕາຍພີ່ນ້ອງເອີຍ ນັບປະມານ 2 ມື້ນັ້ນແຫຼະ. ມັນຖືກຍັງໃໝ່ ກັບດັກທຳງານແລ້ວພີ່ນ້ອງເອີຍ ດີໃຈ ດີໃຈ ມາແລ້ວ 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 ໂອ້ ມານສອງແລ້ວ ເບິ່ງນະ ໂອ້ ຍັງບໍ່ທັນໄດ້ຕາຍເລີຍ ໂຕເປັນໆເລີຍພີ່ນ້ອງເອີຍ ໂຕພານ ໂຕເກັ່ງ ໂຕເກັ່ງ ປະມານ 2 ມື້ອີ່ຫຼີພີ່ນ້ອງເອີຍນີ້. ບໍ່ຫຼຸດດອກພີ່ນ້ອງເອີຍ ມີແຕ່ເລາະເບິ່ງກ່ອນ ຫາບ່ອນມີສັນຍານກ່ອນ ໂທຫາທີມງານ. ໝູປ່າ ແຕ່ວ່າເຮົາບໍ່ສາມາດກິນໄດ້ ມັນເນົ່າເບິດແລ້ວນີ້. ໂຕນີ້ມັນຖືກເຕົາ. ໂທຫາອ້າຍຮຽງກ່ອນພີ່ນ້ອງເອີຍ ເສຍດາຍແບັດຍັງອີກ 3 ເປີເຊັນ ລືມສາກແລ້ວ ໂທລະສັບສອງໜ່ວຍ ແບັດຊິໝົດແລ້ວພີ່ນ້ອງ ຖ້າວ່າແບັດໝົດນີ້ ສອງໂຕນີ້ຖືໄປຄົນດຽວເລີຍ ຂີ້ຄ້ານກັບໄປກັບມາ ຫ້ວຍ. ໂອ້ ຄືບໍ່ຮັບສາຍ ຮັບນະແມ່ ແບັດຊິໝົດແລ້ວ ຕາຍແລ້ວບັດນີ້ ໂທຫາບ່າວພາງອີກບັດນີ້ ບໍ່ໄດ້ເອົາບໍ່ພີ່ນ້ອງເອີຍ ອາໂລ ບ່າວພາງ ໂດຍ ໂດຍ ຢູ່ໃສ? ລົງມາ ລົງມາ ໄດ້ຟານແລ້ວ ຟານຍັງບໍ່ທັນໄດ້ຕາຍກັບເຫັນນີ້ ບອກອ້າຍຮຽງເດີ ຂຶ້ນໄປເອົາເດີ ຜູ້ດຽວເອົາລົງບໍ່ໄດ້ເດ້. ໂດຍ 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 ລົງໄວໆຈັກໜ້ອຍ ອັນນັ້ນມັນຄ່ຳ ແລ້ວກໍເຮົາລົງໄປຄົວເລີຍ. ຟານຍັງບໍ່ທັນຕາຍບໍ່? ຍັງ ຍັງ ໂຕໃຫຍ່ ໂຕໃຫຍ່ ໂຕຜູ້. ເຫັນໂຕໜຶ່ງ ໄວເດີ ລົງໄວໆເດີ ບອກອ້າຍຮຽງເດີ ເອົາເຮືອໄປ. ດຽວ ສົມພານກັບອີເຫັນບໍ່ ຖືກກັບດັກນະ? ໂດຍໆ ຂ້ອຍຖ້າຢູ່ນີ້ ບັດແລ້ວຂ້ອຍຈັ່ງເອົາ ຈັ່ງຍິງເອົາ ຍັງບໍ່ທັນໄດ້ຕາຍເບິດສອງ ໄວ. ໂທນຳອີກ ອາໂລ ອາໂລ ແບັດຈັກໝົດແລ້ວ ໄດ້ ຮຽງ ໄດ້ຍິນຢູ່ບໍ່? ອາໂລ ຟານຖືກກັບດັກແລ້ວກັບໂຕເຫັນ ແຕ່ວ່າຍັງບໍ່ທັນໄດ້ຕາຍ ຟ້າວຂຶ້ນໄປເອົາເດີ ເອົາເຮືອໄປ. ຟານໂຕໜຶ່ງ ເຫັນໂຕໜຶ່ງ. ໂດຍ ຟານໂຕໃຫຍ່ໂຕຜູ້ ຍັງບໍ່ທັນໄດ້ຕາຍເບິດ ແມ່ນ ບັດຊຸມເຈົ້າຂຶ້ນມາຈັ່ງຍິງເອົາ ໄດ້ຍິນບໍ່? ໂອເຄ ໂອເຄ ໂອເຄ. ເຈົ້າຂຶ້ນມາແລ້ວ ທາງແລ້ວບໍ່? ທາງເສັດບໍ່ໝອກແລ້ວ ລາວກັບມາແລ້ວ ຮອດນ້ຳຕົກແລ້ວລາວວ່າ. ເຈົ້າຖ້າບໍ່ພາງ ລາວຊິມາຫາ ລາວຊິລົງມາຫາຂ້ອຍພີ້ບໍ່ ແລະ ແມ່ນ ຊິໄປກັບບໍ່ພາງບໍ່ ຫຼືວ່າ? ແມ່ນໆ ເຈົ້າໄປກັບບໍ່ພາງ. ໂອເຄ ໂອເຄ ໂອເຄ. ບັດເຈົ້າຂຶ້ນມາຈັ່ງອັນນ່າ ຈັ່ງເອົາ ຈັ່ງຍິງເອົາ ຢ້ານມັນເນົ່ານະ ໂຕຍັງເປັນໆເລີຍສອງໂຕ. ໂອເຄ ໂອເຄ ມາແລ້ວ. ຄານເດີ ຄານເດີ ມາຮອດພີ້ເຈົ້າຄານເດີ. ພໍດີເຮົາຢາມໝົດແລ້ວພີ່ນ້ອງເອີຍ ກັບເຮົານີ້ໃສ່ບໍ່ຫຼາຍ ມີແຕ່ຖ້າທີມງານໃຫ້ເຂົາເຈົ້າຂຶ້ນໄປເອົາພ້ອມກັນເອົາ. ເອົາຜູ້ດຽວນະບໍ່ໄດ້ຢ້ານພີ່ນ້ອງ ແຕ່ວ່າເອົາລົງບໍ່ໄດ້ ສັດນະສອງໂຕ. ຖ້າເຂົາເຈົ້າຂຶ້ນມາຮອດປະມານ 30-40 ນາທີ. ເຫັນບໍ່ພີ່ນ້ອງ? ນີ້ມາແລ້ວ ໝຸນອຸ້ຍປຸ້ຍເລີຍພີ່ນ້ອງ. ນີ້ ນີ້ ໂອ້ ນີ້ ດົນເຕີບຢູ່ເດ້ມັນຢູ່ ແຕ່ວ່ານານຕາຍຄືກັນ. ມີແຕ່ລົງໄປຖ້າຢູ່ພຸ້ນພີ່ນ້ອງ ພໍດີເຂົາເຈົ້າຂຶ້ນມາ ດຽວຈັ່ງວ່າກັນໃໝ່. ດຽວຈັກໜ້ອຍກ່ອນເອົາ ເຫັນອົມພີ່ນ້ອງ ແທ້ຈິງນະບໍ່ແມ່ນ. ໂອ້ ເປັນຕາຢ້ານ. ໂຕນີ້ຖືກໃໝ່ໆ ບໍ່ຮອດສອງມື້ ເພາະວ່າຍັງໃໝ່ຢູ່ເລີຍ. ຫວ່າງແລ້ວເບິ່ງຄລິບອ້າຍຮຽງຢູ່ນີ້ ຖືກໂຕລີງ. ບຮ້ອຍ. ເອົາ ບໍ່ ໃສ່ເບິ່ງເຮົາກ່ອນເດີພານ. ບໍ່ຂາດບໍ່ນີ້ບໍ່? ບໍ່ ບໍ່ ເບິ່ງກ່ອນເດີ. ມັນຈະຕາຍຢູ່ໄດ້ໄໝເດີ. ເອົາໄປເລີຍບໍ່? ໄປເອົາ ໜຶ່ງ ສອງ ສາມ ເດ້ ໄດ້ແລ້ວພີ່ນ້ອງ ຕົວໜຶ່ງ ໃສ່ກະສອບ. ປານນີ້ ຕໍ່ແມ່ແນ່ນອນ. ໂອ້ ບໍ່ຮອດ 20 ນາທີເນາະ ເຖິງຈະມາໄວອີ່ຫຼີ. ແມ່ນ ງານດ່ວນ ງານດ່ວນ. ໄຄດອກ ຄົນຍັງໜຸ່ມ ຄັນຄົນເຖົ້ານີ້ຄືຊິຂຶ້ນບໍ່ໄດ້. ບໍ່ທັນມີລູກ. ພໍດີອ້າຍຮຽງເພິ່ນມາຮອດແລ້ວ ໄປເອົາຕົວພານກ່ອນ ຕົວເຫັນໄດ້ແລ້ວ. ເຕີເປີເນເຢະວີ ຕົງປຣີງເດ ໂຕເປີປຣີງ ໂຕຈວດປຣີງເຕ. ເຕີປຣີງເຕ ບໍ່ ນອມົງຕະ. ຍິງໂຕເປັນໆເລີຍພີ່ນ້ອງເອີຍ. ໂອ້ໂຫ ໃຫຍ່ເລີຍ. ໂອເຄແລ້ວເນາະ ອ້າຍຮຽງ. ໄປ ປົດເອົາແລ້ວກໍ ພໍດີຕັດໄມ້ຫາມແລ້ວພີ່ນ້ອງເອີຍ. 5 ໂມງແລ້ວພີ່ນ້ອງເອີຍ 5 ໂມງຍັງແລ້ວ. ມື້ນີ້ມື້ໂຊກມື້ໝານ. ຢູ່ໆ ໄປລຶກອີ່ຫຼີຍຸງນີ້. ມາແລ້ວພີ່ນ້ອງເອີຍ ມີແຕ່ພາອ້າຍນ້ອງພາກັນກັບລົງໄປຄົວຢູ່ພຸ້ນແຫຼະພີ່ນ້ອງ. ໝານໂຕບັກໃຫຍ່. ກ່ອນອື່ນຂອບໃຈອີກຄັ້ງໜຶ່ງ ຜູ້ໃຫຍ່ໃຈບຸນເພິ່ນຝາກກັບໃຫ້ອ້າຍຮຽງ. ຂໍໃຫ້ສຸຂະພາບເຂັ້ມແຂງ ຢ່າເຈັບຢ່າໄຂ້ ຂໍໃຫ້ຖືກເລກ 18 ລ້ານບາດພີ່ນ້ອງເອີຍ. ອາຍຸໝັ້ນຂວັນຍືນ. ນາຍພານເດືອນກໍອວຍພອນບໍ່ເກັ່ງປານໃດ. ກໍສຳລັບວິດີໂອນີ້ຂໍຈົບໄວ້ເທົ່ານີ້ກ່ອນ ໄປພໍ້ກັນວິດີໂອໜ້າ ບາຍ.